ບັດນີ້ນີ້ຄູຈະມາພາພວກຫຼານຫຼິ້ນເກມເນາະ. ຫຼິ້ນເກມທີ່ເຮົາຈະຮຽນຕໍ່ໄປນີ້ເປັນເກມຕໍ່ຄຳ. ເວລານາຍຄູຈະຢາຍຄຳ ຢາຍຄຳທີ່ວ່ານາຍຄູຈະໃຫ້ຕໍ່ນັ້ນລະ ຄຳສັບ ປະໂຫຍກທີ່ວ່າຕໍ່ຫັ້ນ ຢາຍແລ້ວ ພວກຫຼານຢ່າຟ້າວເຮັດເດີ. ນາຍຄູຢາຍໃຫ້ແລ້ວ ນາຍຄູສັ່ງວ່າ ສະຕາດ ພວກຫຼານຈຶ່ງຕໍ່ ຕໍ່ຄຳ ຕໍ່ທີ່ນາຍຄູເອົາຕັດໆໃຫ້ນີ້ ຕໍ່ເປັນປະໂຫຍກໄດ້ຄົບຖ້ວນ. ຖ້າໃຜແລ້ວ ຍົກມືຂຶ້ນແລ້ວບອກວ່າ Have your hand ລຸກຂຶ້ນ ແລ້ວກໍອ່ານເນາະ. ເຂົ້າໃຈແລ້ວບໍ່? ເຂົ້າໃຈໄດ້ບໍ່? ເຂົ້າໃຈແລ້ວບໍ່? ຢ່າຟ້າວຕ້ອງເດີ. ຊ່ວຍກັນເດີ ເວລານາຍຄູບອກໃຫ້ເຮັດນະ. ຫື? ບໍ່ຟ້າວແຫຼະ ນາຍຄູສັ່ງວ່າ ສະຕາດ ຈັ່ງຄ່ອຍເຮັດພ້ອມກັນ. ຢ່າປາກ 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 ຢ່າຟ້າວເດີ ຢ່າຟ້າວເດີ. ຢາຍອອກ ໄດ້ແລ້ວບໍ່? ແຕ່ລະກຸ່ມເຂົ້າໃຈວິທີຫຼິ້ນແລ້ວຕິ? ເວລາຫງາຍມາປຶບເນາະ ນາຍຄູສັ່ງສະຕາດແລ້ວຫງາຍມາປຶບ ຫງາຍຂຶ້ນມາແລ້ວ ຕໍ່ໂລດໃດ໋ ຕໍ່ໃຫ້ມັນເປັນປະໂຫຍກທີ່ຄົບຖ້ວນ. ຖ້າຫາກກຸ່ມໃດຄິດວ່າປະໂຫຍກຄົບຖ້ວນແລ້ວ ກໍຈະຍົກມືຂຶ້ນແລ້ວບອກວ່າ Have your hand ໄດ້ຍິນບໍ່? ເຂົ້າໃຈແລ້ວບໍ່? ກຽມພ້ອມແລ້ວບໍ່? ເອົາມືຂຶ້ນກ່ອນ. ນີ້ໆໆ ເອົາມືຂຶ້ນກ່ອນ. ໄດ້ແລ້ວບໍ່? ນີ້ໆໆ ເອົາຂຶ້ນ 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 ໝູ່ສີ່ ໃຊ່ໄໝ? ສະຕາດ. Have your hand. ກຸ່ມນັ້ນກໍແລ້ວ. ເອົາ ກຸ່ມນີ້ອ່ານກ່ອນ. ເອົາລົງ. ດຽວໆໆໆ ກຸ່ມນີ້ແລ້ວກ່ອນ ໃຫ້ສິດກຸ່ມນີ້ອ່ານກ່ອນ. I read a book. I read a book. I read a book. ສັບຖືກບໍ່? I read a book. ບໍ່ຖືກ. ອັນນີ້ແມ່ນຫຍັງ? I a read books. ເອີຍ ຍັງບໍ່ຖືກ. I have a toothache. I have a toothache. ອ້າວ ຍື່ຂໍ້ມາເບິ່ງ ມຶງດູຖືກບໍ່? ຖືກ. ຖືກແມ່ນບໍ່? ກໍເລີຍຖືກຕ້ອງ. ຕົບມືຊົມເຊີຍ. ເບິ່ງ ກຸ່ມນີ້ອ່ານວ່າແນວໃດ? I wash my face. I wash my face. ກຸ່ມນັ້ນໄດ້ອ່ານວ່າແນວໃດ? I wash my face. ສອງກຸ່ມນີ້ຄືກັນແມ່ນບໍ່? ໂດຍ. ຖືກຄືກັນແມ່ນບໍ່? ໂດຍ. ສັບປະໂຫຍກກໍຖືກຄືກັນແມ່ນຕິ? ຊັ້ນເຮົາມາຕັດສິນເບິ່ງວ່າ ກຸ່ມນີ້ຖືກແລ້ວບໍ່ບາດນີ້? ໂດຍ. ສັບຖືກແລ້ວຫວາ? ອ່ານເບິ່ງບາດນີ້. I read a book. ອັນນີ້ບາດນີ້ຈະສັບຖືກ ບາງຢ່າງນີ້ຫັ້ນເອົາ a ກ່ອນແມ່ນບໍ່? ເອີ ກຸ່ມນີ້ອ່ານໄດ້ແລ້ວບໍ່? ຍັງ. ອັນນີ້ອ່ານວ່າ ອ້າວ ກຸ່ມນັ້ນມີຜູ້ອ່ານໄດ້ບໍ່ນີ້? ມີ ອ່ານວ່າໃດ? ອ່ານວ່າຈັ່ງໃດ? ແລ້ວຄູກໍຖາມ They are tooth. Tooth ແມ່ນບໍ່? ບໍ່ແມ່ນ They are hand. ແມ່ນບໍ່? ບໍ່ແມ່ນ. ອ້າວ ແມ່ນໃຜທີ່ອ່ານໄດ້ນີ້? ເອົາເບິ່ງ. They are teeth. They are teacher. ອ້າວ ຜູ້ນັ້ນອ່ານວ່າ They are teacher. ເອີ yes ຖືກຕ້ອງ They are teachers. ນີ້ ອັນນີ້ເຂົາເຈົ້າອ່ານວ່າ They are teacher. They are teacher ແປວ່າແນວໃດ? ແປວ່າແນວໃດ? They are teachers. ນາຍຄູ ນາຍຄູຈັກຄົນ? ສອງ. ເພິ່ນບອກບໍ່ວ່າສອງ? ຄົນເນາະ ເພິ່ນບໍ່ໄດ້ບອກ. They are ແມ່ນໃຊ້ກັບຈຳນວນໃດ? ຫຼາຍ. ເອີ ພວກເຂົາເຈົ້ານາຍຄູຫຼາຍຄົນ ແລ້ວພວກເຂົາເຈົ້າເປັນນາຍຄູແມ່ນວ່າ? ໂດຍ. ເຮົາມາສະຫຼຸບແລ້ວກຸ່ມໃດຊະນະ? ກຸ່ມນາງ ກຸ່ມນາງດອກແຄ. ກຸ່ມນາງດອກແຄ. ຕົບມືຊົມເຊີຍ. ນີ້ນາຍຄູຈະພາຫຼິ້ນເກມເນາະ. ຫຼິ້ນເກມ ເກມນີ້ເຮົາຈະມີຊື່ວ່າເກມຮູບຄຳ. ໃນເກມຮູບຄຳນີ້ ຈະມີຄຳໃນນີ້ເນາະ. ພວກຫຼານອ່ານໄດ້ບໍ່? ໄດ້. ລອງອ່ານເບິ່ງວ່າໄດ້ແທ້ບໍ່? ອັນນີ້ແມ່ນຫຍັງ? ສິບ ຊັ້ນບໍ? 40. ອັນນີ້ເດ? 17. Nine ບໍ່? Eight. ນີ້ ອັນນີ້ອ່ານວ່າ eighty ບັດອັນນີ້ພັດ twenty ມັນແມ່ນບໍ່? 82 82 62. 46 ເນາະ. ແມ່ນບໍ່? 55. 77. ເຮົາຈະມາຮູບຄຳໂດຍເອົາອອກມາເທື່ອລະຄູ່ ມາເທື່ອລະສອງຄົນເນາະ. ອອກມາແລ້ວຄູ່ໜຶ່ງ ນາຍຄູຈະໃຫ້ຢືນປິ່ນຫຼັງໃສ່ກັບຄຳສັບ. ເວລານາຍຄູອ່ານຄຳສັບວ່າ ສົມມຸດວ່ານາຍຄູອ່ານວ່າ 40 ປິ່ນຂຶ້ນມາພ້ອມກັນເລີຍ. ຜູ້ໃດຮູບໄດ້ກ່ອນ ຖືກ ຜູ້ນັ້ນກໍຊະນະ. ເຂົ້າໃຈແລ້ວຕິ? ຄູ່ນີ້ນາຍຄູຈະບໍ່ໃຫ້ເລືອກດອກ ມັນຊຸນລະມຸນ ແມ່ນວ່າ ຄືບາງຢ່າງນີ້ແມ່ນຕິ ອັນນີ້ຄູ່ກັບຜູ້ນັ້ນ ຜູ້ນັ້ນຄູ່ກັບຜູ້ນີ້ ນາຍຄູຈະບົ່ງເອົາໂລດແຫຼະເນາະ ຍິງໜຶ່ງຊາຍໜຶ່ງ ຍິງໜຶ່ງຊາຍໜຶ່ງໂລດແຫຼະນະ. ເອົາກຸ່ມນີ້ກ່ອນ ຄູ່ນີ້ອອກມາກ່ອນນີ້ນະ ເຊິ່ງກັນນີ້ແຫຼະອອກມາ. ອ້າວ ເບິ່ງກ່ອນ ເບິ່ງຄັກແລ້ວບໍ? 40 80 17 82 34 62 9 46 55 77. ໄດ້ແລ້ວບໍ່? ຮູ້ແລ້ວບໍ່ ບ່ອນຈຸດໃດຈຸດໃດນະ? ຟັງເດີ ແຈ່ມແລ້ວບໍ່? ພ້ອມກັນ ເລີ່ມ nine ໄດ້ບໍ່? ເອົາ ຢູ່ໃສຄະ ທ້າວຄຳໃສ? ຄຳໃສ ເຫັນ ນາງເມມຸບແລ້ວ. ອ້າວ ເບິ່ງ ແມ່ນບໍ່? ອ່ານວ່າແນວໃດ ນາງເມ? Nine. Nine ເລກຫຍັງ nine? ເລກ 10. ເລກ 10 ແມ່ນວ່າ nine? ເລກໃດຄຳໃສ? ເກົ້າ. ເລກເກົ້າ. Nine ເປັນເລກເກົ້າ ten ເປັນເລກ 10 ເນາະ ບໍ່ແມ່ນ nine ເປັນເລກ 10 ເດີ. ໄດ້ແລ້ວບໍ່? ໄດ້ແລ້ວເນາະ. ເອົາອີກເທື່ອໜຶ່ງບໍ? ຖືວ່າອັນນີ້ເຮັດເປັນຕົວຢ່າງຊະເນາະ. ເອົາອີກເທື່ອໜຶ່ງບາດນີ້. ເອົາເດີ ກຽມພ້ອມແລ້ວບໍ່? 80 ແມ່ນບໍ່? ອ້າວ ນາງເມມຸບຕົວນີ້ຫວາ? ທ້າວຄຳໃສມຸບ. ທ້າວຄຳໃສມຸບ. ເຈົ້າບໍ່ໄດ້ມຸບຫວາ? ບໍ່ທັນລາວ. ໂດຍ. ອ່ານວ່າແນວໃດ? 80. 80 ເລກຫຍັງ? Eight ແມ່ນເລກຫຍັງ eight? ແປດ. ເລກແປດ. T ລົງທ້າຍດ້ວຍ T ແມ່ນຫຍັງ? 83. 80 ໝູ່ວ່າ 80 ບໍ່ແມ່ນ 83 ເດີ. ເຂົ້າບ່ອນ ຕົບມືຊົມເຊີຍເດີ. ດອກຮັກມາ ເອົາຜູ້ຍິງກັບຜູ້ຍິງ ມາ ຜູ້ຍິງກັບຜູ້ຍິງ ແລ້ວຈະເອົາຜູ້ຊາຍກັບຜູ້ຊາຍນະ ອີກຄູ່. ຮູ້ຕຳແໜ່ງແລ້ວເນາະ ກຽມພ້ອມເດີ. ພ້ອມແລ້ວບໍ່? 62. ຊິກນະ ເອົາມືຜູ້ໃດ? ເອົາມືທາງໜ້າ ທາງລະລຸ່ມ? ເອົາທາງໜ້ານີ້ວ່າທາງລຸ່ມ? ເອົາຜູ້ທາງລຸ່ມແລ້ວ ຜູ້ທາງລຸ່ມໄດ້ກ່ອນເນາະ. ອ່ານວ່າແນວໃດ? 16. 16 ແມ່ນບໍ່? 62. 62 ເລກຫຍັງ? ເລກ 62. 62 ຖືກບໍ່? ເຢ. ຜູ້ໃດຊະນະ? ຂະບວນ ຂະບວນ. ບັດນີ້ເຮົາຈະມາຫຼິ້ນເກມເນາະ ນາຍຄູຈະພາຫຼິ້ນເກມ Where is A? ໝາຍຄວາມວ່າຕົວ A ຢູ່ໃສ? ໃຫ້ຊອກຕົວຫຍັງ? ຊອກຕົວ A ໂດຍທີ່ນາຍຄູຈະເອົາມາເຈັດຄົນເນາະ. ມາ ມາ ຫາຄົນນີ້ມາ. ຫັດມາ. ບັດນີ້ຜູ້ຍິງອີກເຈັດຄົນ. ດຽວເດີ ນັບກ່ອນ ມີຈັກຄົນ? ມາ ຍົກມືຂຶ້ນເບິ່ງ. ລັກສະນະບໍ່ມາຕິ? ສອງ ສີ່ ຫົກ ເຈັດ ນາງພິມພອນ. ຜູ້ຊາຍຈະຢູ່ແຖວນີ້ ຢືນເປັນແຖວໄປແບບນີ້ເດີ ຜູ້ຍິງຢູ່ແຖວນັ້ນ. ຜູ້ຊາຍໄປພີ້ ລີນ ສົມໂອ ມາທາງນີ້ ຫຼືວ່າຊິເປັນ ຜູ້ໃດກໍໄດ້ຂຽນຄືກັນ. ຜູ້ໜຶ່ງມີສິດຂຽນຂີດອ້ອມເອົາຕົວດຽວ. Where is A? ຊອກຫາຕົວໃດ? ເອົາແຕ່ຕົວ A ຊິເປັນພິມນ້ອຍພິມໃຫຍ່ກໍຕາມ ຍິນບໍ່? ເຂົ້າໃຈແລ້ວບໍ່? ໂດຍ. ຜູ້ໜຶ່ງສາມາດຂຽນໄດ້ຕົວດຽວເດີ ຂີດອ້ອມເອົາຕົວດຽວເດີ. ຈັບບິກເຟີດໄວ້ ຈັບບິກເຟີດໄວ້ ຂີດແລ້ວລະຍື່ນບິກເຟີດໃຫ້ໝູ່ເດີ ລະອອກໄປຕໍ່ຢູ່ຂ້າງຫຼັງ ເຂົ້າໃຈແລ້ວບໍ່? ສົມມຸດວ່າ A ເນາະ ອັນນີ້ ໂອ້ ຕົວ A ຂ້ອຍຂີດອ້ອມມາແລ້ວ ຍື່ນໃຫ້ໝູ່ ເຂົ້າໃຈແລ້ວຫວາ? ເຂົ້າໃຈບໍ່? ໂດຍລະກຽມ ໄປ. ໂອ້ຍ ຈະສ້າງເລີຍ ເອົ້າ ເອົາ ໂອ້ຍ ດຽວ ດຽວ ຢ່າປາກ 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 ຢ່າປາກ. ເອົາ ຢ່າແຕກແຖວແມ່ເອີຍ. ລີໂອ ເອ ຕົວແລ້ວ ນຳມາ ເອົາຫົວມາ ຍື່ນເປັນແຖວ ເອົາມາ ບາດນີ້ ມາສະເຫຼີຍຄຳຕອບ. ນາຍຄູເວົ້າວ່າ Where is ຫຍັງ? Where is A? ຂີດອ້ອມເອົາຕົວໃດ? ຕົວ A. ຂີດອ້ອມເອົາຕົວອື່ນນຳບໍ່? ບໍ່ ຂີດອ້ອມແຕ່ຕົວ A ເດີ. ມາເບິ່ງ ມາເບິ່ງ ເບິ່ງຄຳຕອບບາດນີ້. ເອົາເຂົ້າບ່ອນກ່ອນຊະ ຈັ່ງຊິ ອັນນັ້ນເນາະ ຈຶ່ງຮູ້ຄຳຕອບໄດ້ແຈ້ງແດ່. ເຂົ້າບ່ອນກ່ອນ. Listen listen ນາຍຄູຈະມາສະເຫຼີຍນຳກັນເນາະ ວ່າເຮົາເວົ້າວ່າ Where is A? ຊອກຫາໂຕ A ຂີດອ້ອມເອົາແຕ່ A. ມາກວດຕົວນີ້ກ່ອນເນາະ. ອັນນີ້ A ແມ່ນບໍ່? ໜຶ່ງ A. ອັນນີ້ເດແມ່ນບໍ່? ແມ່ນ. ສອງ ນີ້ເດ ແມ່ນບໍ່? ແມ່ນ. ແມ່ນບໍ່? ແມ່ນ. ສີ່ ແມ່ນບໍ່? ແມ່ນ. ແມ່ນບໍ່? ອັນນີ້ແມ່ນບໍ່? ບໍ່. ອັນນີ້ອ່ານວ່າຫຍັງ? ຮະ? ອ່ານວ່າແນວໃດ ຮູ້ບໍ່ອັນນີ້ນະ? ອັນນີ້ພາສາລາວແມ່ນແຂນ ແຂນແມ່ນຫຍັງ? ໄດ້ອ່ານ ອ່ານບໍ່ໄດ້ arm ນະ. ຊັ້ນແມ່ນບໍ່ແຕ່ຕົວ A? ບໍ່ແມ່ນ. ສະຫຼຸບເບິ່ງ ຕົວນີ້ໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົວນີ້ໄດ້ຫົກ. ຜູ້ຊາຍບາດນີ້ ອັນນີ້ແມ່ນບໍ່? ບໍ່. ອັນນີ້ມັນເປັນຄຳສັບແລ້ວແມ່ນບໍ່? ໃຫ້ບໍ່ນີ້? ບໍ່ ບໍ່. ໂຕນີ້ເດ ແມ່ນບໍ່? ບໍ່. ອັນນີ້ເດ? ບໍ່. ນີ້ແມ່ນບໍ່? ແມ່ນ. ໜຶ່ງ. ອັນນີ້ຂີດອອກເບິດໄດ້ບໍ່? ບໍ່. ອັນນີ້ເດ ໄດ້ບໍ່? ໄດ້. ສອງ. ອັນນີ້ໄດ້ບໍ່? ບໍ່. ສະຫຼຸບໄດ້ເທົ່າໃດ? ສອງ. ໄດ້ສອງ. ເຮົາສາມາດສະຫຼຸບໄດ້ບໍ່? ກຸ່ມໃດຊະນະ? ຜູ້ຍິງຊະນະ. ຕົບມືຊົມເຊີຍແດ່. ບາດນີ້ເຮົາຈະມາຫຼິ້ນເກມເນາະ. ນາຍຄູຈະພາຫຼິ້ນເກມຖືກຜິດເນາະ. ເກມຖືກຜິດ. ໃນເກມຖືກຜິດນີ້ ນາຍຄູຈະມີຮູບພາບ. ຟັງອະທິບາຍເດີ. ຈະມີຮູບພາບໃຫ້ເນາະ, ມີຮູບພາບ, ພວກຫຼານຕ້ອງເບິ່ງຮູບພາບ ແລະ ຟັງວ່ານາຍຄູຈະເວົ້າແນວໃດ. ຕົວຢ່າງນາຍຄູເວົ້າວ່າ Get up. ເຮົາຢືນຢູ່ເຊິ່ງ ຖ້າປິ່ນໜ້າເຂົ້າພີ້ນະ Get up ຜິດ ແມ່ນບໍ່? ໂດຍ. ແລ້ວກໍກັບຄືນມາຄືເກົ່າ. ຖ້າໃຜມາທາງຖືກ ແມ່ນບໍ່? ເຂົ້າບ່ອນ. ຜິດ ຜິດແລ້ວໃຫ້ເຂົ້າບ່ອນ. ເຂົ້າໃຈແລ້ວບໍ່? ໂດຍ. ຖືກແລ້ວຢູ່ນີ້ອີກ ຫຼິ້ນຕໍ່. ໃຜຜິດເຂົ້າໄປ ໄດ້ບໍ່? ໃຜຖືກສຸດທ້າຍແລ້ວຊະນະ. ໂອ້ຍ ຊະນະແລ້ວໄດ້. ມາ ອອກມານະ. ສອງ ສີ່ ຫົກ ແປດ ເກົ້າ ມາ ສົ້ມໂອມາ. ມາ ສົ້ມໂອນີ້ແຫຼະ ມາ ສົ້ມໂອບໍ່ໄດ້ຫຼິ້ນນຳໝູ່ຈັກເທື່ອນີ້. ໂຕ ຄູບອກມາຊັ້ນນະ. ເບິ່ງທາງຂ້າງກໍໄດ້ ນາຍຄູຢູ່ທາງຂ້າງ ນາຍຄູບໍ່ຢູ່ທາງໜ້າດອກ ມັນຊິບໍ່ເຫັນເບິດທຸກຄົນເນາະ. ໂອ້ ແຕ່ວ່າທາງນັ້ນຊິຍ້າຍໄປບໍ່ຕ່ຳຕັ້ງບໍ່? ຫຍັບມາພີ້ໜ້ອຍໜຶ່ງ. ກຽມພ້ອມແລ້ວບໍ່? ນາຍຄູໃຊ້ເບິ່ງຮູບແທ້ແຫຼະ. I watch TV. ເຮັດໄວໆເດີ. ເອົາຂຶ້ນມາ. I have breakfast. ຫວາຍ ມັນມີຜູ້ຜິດຕົວນີ້. ເອົາຂຶ້ນໄປ. ບໍ່ໃຫ້ເບິ່ງກັນເນາະ. ຫຼັບຕາເອົາຊະ. ຫຼັບຕາເອົາ ເຮົາພັດບໍ່ຮູ້ຮູບພາບ ແມ່ນຕິ? ຫຼັບຕາແລ້ວໃຫ້ນາຍຄູບອກວ່າ ຮູບຄົນ. ໂອ້ ຮູບຄົນ ແລ້ວຊິໄປເປັນບໍ່? ບໍ່. ບໍ່ໄດ້ ຊັ້ນຫ້າມເບິ່ງກັນ ເອົາໄວໆເອົາເນາະ. ເອົາເດີ I have a stomachache. ເອົາບໍ່ອ່ອນ ນີ້ ຄູເອົາບໍ່ອ່ອນມາຊັກໝູ່. ເອົາ ນີ້ຢູ່ບ່ອນໃດນີ້? ຂາຍັງກາງກະຢູ່. ຖືກບໍ່? ເອົາບ່ອນ. ແມ່ນຖືກຫຼືຜິດ? ຜິດ. ຜິດ. ໄປຢູ່ບ່ອນເກົ່າ. ເບິ່ງເດີ. I have a stomachache. ຖືກ. ເຈົ້າກໍບໍ່ຖືກ. ເຂົ້າບ່ອນ ເຂົ້າບ່ອນແຫຼະ. ໂຕມາຜິດແມ່ນບໍ່? Stomachache ຖືກບໍ່? Stomachache ຖືກບໍ່? ຖືກແຫຼະ. ຜູ້ໃດມາຜິດກໍຜິດເນາະ. ເອົາອີກສອງຮູບເນາະ. ຖືກເຈົ້າຂອງໄງ. I have a headache. ມາຊະ ມາຊະ ນາງພວງມາຊະ ນາງເຈົ້າມາຊະ ນາງພວງ ນາງສຸກ ເອົາເຂົ້າໄປ. ຖືກບໍ່? ເຂົ້າໄປເບິ່ງ. ຖືກບໍ່? ຜິດ. No ຜິດ. ບັດນີ້ຫັ້ນເອົາໄວໆເດີ. ຕົວສຸດທ້າຍ. ໜຶ່ງ ສອງ ສາມ. ຕົວສຸດທ້າຍເດີ ໄວໆເດີ. ໄວເນາະ ໜຶ່ງ ສອງ ສາມ ໄປລະ. I have dinner. ແມ່ນ ຖືກບໍ່? ຖືກບໍ່? ຜິດ. I have dinner ຖືກບໍ່? ຜິດ. ຜິດ. ຖືວ່າຍັງສາມຄົນ ອັນນັ້ນຖືວ່າຢ່າໄປຖືກແລ້ວ. ເອົາ ເຂົ້າບ່ອນເລີຍ. ອັນນີ້ແມ່ນຫຍັງ? I have breakfast. I have breakfast. I have breakfast ເນາະ. Breakfast. ຖືວ່າສາມຄົນນີ້ເປັນຄົນຊະນະແມ່ນຫວາ? ຕົບມືຊົມເຊີຍ. ບັດນີ້ເຮົາຈະມາພາຫຼິ້ນເກມເນາະ. ຫຼິ້ນເກມ ເກມຕໍ່ໄປນີ້ຈະເປັນຊື່ເກມວ່າເກມໂຍນບານເນາະ. ເກມໂຍນບານຈະໃຫ້ນັກຮຽນອອກມາຢືນເປັນວົງອ້ອມຢູ່ພີ້ລະເນາະ. ເອົາຈັກ 10 ຄົນນະ ອອກມາເບິ່ງ. ຟັງຄຳອະທິບາຍບັດນີ້. ນາຍຄູຈະໂຍນບານ ໂຍນບານໃຫ້. ສົມມຸດວ່າໂຍນບານໃຫ້ນາງລັດສະດາເນາະ. ກ້ານຟອຍຈະຕ້ອງເວົ້າເປັນພາສາອັງກິດວ່າ ບລູມ. ຜູ້ຢູ່ໃນມິດ ໃຫ້ລາວຕອບດ້ວຍຕົວເອງ. ເຂົ້າໃຈແລ້ວບໍ່? ໂດຍ. ຮະ? ໄວແລ້ວເນາະ. ໂດຍ. ເຂົ້າໃຈແລ້ວບໍ່? ໂດຍ. ຄຳສັບທີ່ເຮົາໄດ້ຮຽນມາເບິດແລ້ວແຫຼະ ຢູ່ໃນນີ້ເນາະ. ກຽມພ້ອມແລ້ວບໍ່? ໂດຍ. ອ້າວ ກະສົບຂີ້ເຫຍື້ອ. ດັດແພນ. ດັດແພນ ຖືກບໍ່? ເຢ. Yes ນະ. ໝາກປຸ້ມ. ແອັບເປິ້ລ. ຕ້ອງບອກແມ່. ເອົາຂຶ້ນມາ ເອົາໄມ້ເດີ. ສະປາກ ສະປາກນະ. ເອົາ ເອົາ ໂມງ. ຄລັອກ. ໂອ້ ແມ່ນບໍ່? Yes. ຄລັອກນະ ຄລັອກ Yes ຖືກຕ້ອງນະ. ແມວ. ແຄທ. ແມ່ນບໍ່? Yes. ແຄທ ຖືກຕ້ອງເນາະ. ເພິ່ນພາໄວບໍ່ໄດ້ອອກໄປແນ່ຄູນະ ເພິ່ນອອກຫຼັງ. ໂອ້ 80 ພໍດີນະຄູ. ລັກມາຫຼິ້ນກໍເປັນບາດ. ເອົາໃໝ່ ເອົາໃໝ່. ກະສົບຂີ້ເຫຍື້ອ. ດັດແພນ. Listen, listen. ຖືກບໍ່? Yes. Yes. ເອົາໃໝ່ນະ. ຄອມພິວເຕີ. CD ເພເຢີ. ຖືກບໍ່? No. No ແມ່ນຫຍັງ? ຄອມພິວເຕີ. ຄອມພິວເຕີ. ຖືກ. ເອົາຫຍັງເນາະ? ເອົາຊ້າງບໍ່? Elephant. Elephant ຖືກບໍ່? Elephant. ພັດລົມນະຄູ ພັດລົມ ພັດລົມນະຄູ ພັດລົມ ພັດລົມ ພັດລົມບໍ່ໃສ່ກາວ ລົດເມ ລົດເມ. ບໍ່ ບໍ່ ນາຍຄູເປັນຄົນເວົ້າເອງ. Listen ນາຍຄູເວົ້າເອງນະ ນາຍຄູເວົ້າເອງເດີ. ຖັງຂີ້ເຫຍື້ອ. ແຟນ. ຖືກບໍ່? No. No ແມ່ນຫຍັງ? Rubbish bin. Good ball. ເອົາໄກ່ນະຄູ ເອົາໄກ່. ເອົາ ຍັງວ່າຈະປາກ. ກ້ານຟອຍ. ບລູ. ບລູ ຖືກບໍ່? No. No ບລູແມ່ນຫຍັງ? ບລູແມ່ນສີຟ້າ. ສີຟ້າ. ອັນ ກ້ານຟອຍເວົ້າຈັ່ງໃດ? ບລູ. ບລູ ຄາບອນນະ. ເກມແຍກໝວດຄຳສັບ. ຢູ່ໃນການຫຼິ້ນເກມນີ້, ຄູຈະແບ່ງນັກຮຽນອອກເປັນກຸ່ມ ແລະ ໃຫ້ແຕ່ລະກຸ່ມເລືອກເອົາຄຳສັບຕາມໝວດ ຫຼື ຫົວຂໍ້ທີ່ຄູໃຫ້. ຖ້ານັກຮຽນມີຫຼາຍກຸ່ມ, ຕົວຢ່າງ ມີສາມ ຫຼື ສີ່ກຸ່ມ, ຄູກໍໃຫ້ກຽມສາມ ຫຼື ສີ່ໝວດຄຳສັບໃສ່ໃນເຈ້ຍ ຫຼື ຂຽນໄວ້ເທິງກະດານ. ຕົວຢ່າງ, ໝວດສີຕ່າງໆ, ໝວດສັດຕ່າງໆ, ໝວດຕົວເລກ. ກ່ຽວກັບ colors ອາດຈະແມ່ນຄຳສັບ blue, red, white ແລະ ອື່ນໆ. ກ່ຽວກັບສັດ animals ອາດຈະແມ່ນຄຳສັບ cat, dog, pig ຫຼື ກ່ຽວກັບ numbers ຕົວເລກ ອາດຈະແມ່ນ 10, 11, 30 ຫຼື 40 ອີງຕາມບົດຮຽນທີ່ໄດ້ຮຽນມາ.